ໄດ້ມາແຕ່ໃສຊີ້ນກວາງ? ໄດ້ມາ ມັນຊອກຕາຍເນາະ. ອໍ ກວາງຊອກຕາຍໃນປ່າ. ແມ່ນ ຢູ່ແຕ່ຫຼັງເຮືອນເນາະ. ອໍ ໂຕ ເພິ່ນໄດ້ຊີ້ນກວາງພີ່ນ້ອງເອີຍ. ນີ້ ມາໂຕ ກວາງຫຍັງລະນີ້? ກວາງບ້ານບໍ? ກວາງແບ້. ກວາງແບ້ ກວາງແພະນະບໍ? ນີ້ ຖ້າເກີດວ່າບ່າວລະເອກນະຊິຕັ້ງເຮືອນ ກໍຕ້ອງເອົາດິນມາຖົມທາງຫຼັງພຸ້ນກ່ອນເນາະ, ຖົມໃຫ້ມັນຫຼາຍໆ ກວ້າງໆ ອອກໄປພຸ້ນຈັກໜ່ອຍເນາະ ຈັ່ງຊິພໍດີເນາະທຸກຄົນເນາະ. ອັນນີ້ຄືຄວາມຝັນເນາະ ຝັນໄປຊື່ໆເນາະ ແຕ່ວ່າບໍ່ຮູ້ວ່າມັນຊິເປັນຈິງຫຼືບໍ່ທຸກຄົນເອີຍເນາະ. ຈັ່ງໃດ ເກັບຫຍັງບັດນີ້? ເລີກຝັນແລ້ວກໍມາຢູ່ກັບຊີວິດຈິງເນາະ. ຄົນກຳລັງຝັນ ແລະ ອີກຜູ້ໜຶ່ງນະມາປຸກນຳພີ່ນ້ອງ. ໂອ້ຍ ແມ່ນ ແມ່ຍິງມັກແມ່ນນະ. ໜໍ່ໄມ້ ເຈົ້ານະ. ໜໍ່ໄມ້ເນາະ. ຖ້າບໍ່ເຫັນຢູທູບມັນຄົນເດີນທາງກະໜ້າຊິບໍ່ເຫັນໄທບ້ານນອກເນາະຄັບ ພີ່ນ້ອງເອີຍເນາະ. ເລີ່ມເກີດຊ່ອງໄທບ້ານນອກກະມາຈາກມັນຄົນເດີນທາງນະຄັບທຸກຄົນເນາະ, ກະເດີນທາງໄປເມືອງນອງນຳກັນເນາະ. ເມືອງນອງນຳກັນ ເປັນຈຸດແຈ້ງເກີດຄືປາສະແຫວງ. ສຸດຍອດເນາະ ປາສະແຫວງເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ບັນຍາກາດຍາມແລງເນາະ. ນີ້ພີ່ນ້ອງ ບັນຍາກາດຍາມແລງເນາະ ກະຝົນກະບໍ່ໄດ້ຕົກແລ້ວພີ່ນ້ອງ ຖືວ່າຢຸດແລ້ວເນາະ. ເບິ່ງຊົງແລ້ວຄືຊິບໍ່ຕົກແລ້ວລະເນາະ. ແຕ່ວ່າລາເອັກໄດ້ຂີ່ລົດຜ່ານມາມື້ກີ້ນີ້ເນາະ ເລາະໄປແຖວເຊໂປນ ນ້ຳຍັງຫຼາຍຄືເກົ່າເດ້ທຸກຄົນເນາະ. ເຖິງແມ່ນຝົນຊິຢຸດຕົກແລ້ວ ແຕ່ວ່ານ້ຳນີ້ຍັງບໍ່ທັນໄດ້ລົງເລີຍເນາະ ຍັງຄືເກົ່າເລີຍ ລົງໄປໜ້ອຍດຽວອີ່ຫຼີເດ້ທຸກຄົນເດ້ເນາະ. ນ້ຳຫ້ວຍກໍສະອາດຄັກແລ້ວບັດນີ້ເນາະ. ຂີ້ຫຍອກຂີ້ເຫຍື້ອກະນ້ຳເຊາະໄປເບິດແລ້ວເນາະທຸກຄົນ. ບັນຍາກາດຍາມແລງ. ໄປທຸກຄົນ ດຽວເຮົາໄປເບິ່ງນຳກັນວ່າສາວຕີເຮັດຫຍັງກິນເນາະ. ໄດ້ຍິນສຽງດັງຕຶງໆເນາະ ດຽວໄປເບິ່ງນຳກັນວ່າເພິ່ນເຮັດຫຍັງກິນມື້ນີ້ ເພິ່ນເຮັດຫຍັງກິນແລງມື້ນີ້ເນາະ. ດຽວໄປເບິ່ງ. ອາໂຕ ເຮັດຫຍັງກິນວະ? ເຮັດຫຍັງກິນແລງເນາະ? ມື້ນີ້ມີສະປອນເຊີເນາະ. ອໍ ສະປອນເຊີ ອີຫຍັງ? ສະປອນເຊີຫຍັງ? ສະປອນເຊີ ເບິ່ງ ໂອ້ ໄດ້ຊີ້ນຫຍັງນີ້? ຊີ້ນຟານບໍ່? ຊີ້ນກວາງ. ປາດ ໄດ້ມາແຕ່ໃສຊີ້ນກວາງ? ໄດ້ມາ ມັນຊອກຕາຍເນາະ. ອໍ ກວາງຊອກຕາຍໃນປ່າ. ແມ່ນ ຢູ່ແຕ່ຫຼັງເຮືອນເນາະ. ອໍ ໂຕ ເພິ່ນໄດ້ຊີ້ນກວາງພີ່ນ້ອງເອີຍ. ນີ້ ມາໂຕ ກວາງຫຍັງລະນີ້? ກວາງບ້ານບໍ? ກວາງແບ້. ກວາງແບ້ ກວາງແພະນະບໍ? ແມ່ນ. ໂອ້ ຄິດວ່າກວາງປ່າຊັ້ນດອກ. ອ້າຍມັນເປັນຄົນຊື້ໃຫ້. ອ້າຍມັນເປັນຄົນຊື້ໃຫ້. ແມ່ນ. ມັນຄົນເດີນທາງເປັນຄົນຊື້ໃຫ້. ແມ່ນ ວ່າເຮົາມີສະປອນເຊີ. ເອີ ມີສະປອນເຊີມື້ນີ້ເນາະ. ແມ່ນ. ໂອ້ ຂອບໃຈຫຼາຍໆເດີ ມັນຄົນເດີນທາງເນາະ ທີ່ໃຫ້ສະປອນເຊີສາວຕີເນາະ ຊື້ຊີ້ນກວາງບ້ານເນາະ ມາສູ່ກິນເນາະ. ໂອ້ ແຊບໆຄັກເນາະ. ດຽວຊິໂທຫາເພິ່ນກ່ອນວ່າເພິ່ນຊິມາຢູ່ບໍ່ນະ. ໄປໃສລະຕອນນີ້ນະ? ເພິ່ນມາມື້ໃດບ່າວມັນນະ? ເພິ່ນມາມື້ວານນີ້ເນາະ. ມາມື້ວານນີ້? ແມ່ນ. ເອົ້າ ມາມື້ວານນີ້ຄືບໍ່ເຫັນວະ? ກໍບໍ່ເຫັນແຫຼະ ເພິ່ນຫາກໍມາມື້ວານ. ເພິ່ນແວ່ນີ້ບໍ່ມື້ກີ້ນີ້? ແມ່ນ. ໂອ້ ເພິ່ນແວ່ນີ້ເນາະ. ແຕ່ບ່າວລາເອັກນະໄປເຊໂປນທຸກຄົນເນາະ ໄປສົ່ງລົດຈັກໃຫ້ເຂົາເຈົ້ານະ. ຕອນມາແຕ່ປາກເຊເນາະ ມາແຕ່ອັດເພງເນາະ ແລ້ວກໍບໍ່ມີລົດເມືອ ແລ້ວກໍຢືມລົດເຂົາເຈົ້າມາເນາະ ກໍເລີຍໄປສົ່ງໃຫ້ເຂົາເຈົ້າ. ທຸກຄົນ ດຽວໂທຫາຄົນທີ່ໃຫ້ສະປອນເຊີກ່ອນເນາະ. ຕອນນີ້ເພິ່ນໜ້າຊິພັກຢູ່ບ້ານດົງແຫຼະເນາະ ບ່າວມັນ. ລາວມາແຕ່ລະເທື່ອ ຄືລາວມາເຮັດຄລິບຢູ່ຝັ່ງລາວ ກະໄດ້ພັກຢູ່ບ້ານດົງສະຫວັນແຫຼະທຸກຄົນ ຢູ່ເຮືອນພັກລິດດາວັນເນາະ. ດຽວຊິໂທຫາເພິ່ນນະ ເພິ່ນຊິມາກິນເຂົ້າຢູ່ບໍ່ມື້ແລງນີ້ ຫຼືວ່າເພິ່ນຊິລົດຫຸ່ນເນາະ. ດຽວໂທຫາກ່ອນ. ໂທແລ້ວ ໂທແລ້ວ. ລົດຫຸ່ນນະກິນ. ປາດ ໃສ່ແວ່ນຢ່າງໂກ້ເລີຍເນາະລູກພີ່ ນີ້. ໂອ້ ເນາະ ຫຼໍ່ຄັກເວີຍ. ເພິ່ນບໍ່ຮັບບໍ່ຈັກ. ອາໂຫຼ ໂອ້ ເຮັດຫຍັງຢູ່ຕອນນີ້ນະ? ຢູ່ຄົວໄປ. ອໍ ບໍ່ມາກິນເຂົ້າບໍ່ຕອນແລງນີ້? ບໍ່ກິນ ບໍ່ກິນ ເຂົ້າແລງກິນແລ້ວ. ອໍ ເຂົ້າແລງກິນແລ້ວ. ຢູ່ຄົວອູ່ ກິນເຂົ້າແລງ ອ້າຍບໍ່ໄດ້ກິນ. ອໍ ລົດຫຸ່ນບໍ່? ລົດຫຸ່ນບໍ່ເຮີ້ຍ? ແມ່ນ ແມ່ ໂອ້ຍເນາະ. ລົດຫຸ່ນແຕ່ບໍ່ລົດໃຈເດີຈ້າ. ໂອ້ ໄປຫາສາວທາງໃດຕອນນີ້? ບໍ່ໄດ້ຫາສາວທາງໃດຈ້າ ຢູ່ຄົວອູ່ນີ້ແຫຼະ. ອໍ ຄິດວ່າໄປຫາຜູ້ສາວຊັ້ນດອກ. ຄິດວ່າໄປຫາຜູ້ສາວ ຊິໄປນຳວ່າຊັ້ນ. ໃສ? ຜູ້ສາວ ຜູ້ສາວມາ ຜູ້ສາວນີ້ແຫຼະ. ໂອ້ ເບາະ. ຜູ້ສາວນີ້ແຫຼະ ຜູ້ສາວມາ ຜູ້ສາວດຽວ. ນີ້ເດີ ເບິ່ງເອົາເດີທຸກຄົນ ບ່າວມັນນະ ເວລາລາວຂ້າມມາແຕ່ໄທນະ ລາວຊິແວະມາຫາສາວລາວ ຊອດນັ້ນຊອດພີ້ເດີ ເບິ່ງເອົາເດີນີ້ເດີ. ຄົນດຽວນີ້ແຫຼະ ເປມາຄົນດຽວນີ້ ເຫັນບໍ່? ເຫັນບໍ່ ຜູ້ສາວອີ່ຫຼີທາງຫຼັງເນາະ. ໂອ້ ເບິ່ງເອົາ ເບິ່ງເອົາເນາະ ບ່າວມັນນະ. ຜູ້ສາວເພິ່ນບໍ່ແມ່ນຜູ້ສາວອ້າຍ ຜູ້ສາວ. ອໍ ຄລິບຢູ່ຄລິບໜຶ່ງ. ຂອບໃຈເລີຍ ຂອບໃຈຫຼາຍໆເດີ ທີ່ສະປອນເຊີໃຫ້ມື້ນີ້ນະ ຊື້ຊີ້ນກວາງມາໃຫ້. ໂອເຄ ໂອເຄ ເອີ ບໍ່ແມ່ນ ກິນເຂົ້າກັບເບຍ ກັບເບຍ ເຈົ້າເຮັດໃຫ້ກິນ. ເອົາ ນີ້ ນີ້ ເອົາ ໄດ້ນີ້ນະ ແມ່ນເຈົ້າຊື້ມາໃຫ້ບໍ່? ກວາງບ້ານ ກວາງບ້ານ. ຮະ? ແມ່ນໆ ຊິຄົວກິນ ຄົວກິນ. ຊິບໍ່ມາຫຼິ້ນພີ້ບໍ່? ຊິບໍ່ມາຫຼິ້ນພີ້ບໍ່ມື້ແລງນະ? ບໍ່ໄດ້ ຊ່ວງນີ້ອ້າຍກິນຫຍ້າຢູ່. ເອົາ ໂອເຄຊັ້ນ. ເອົາ ໂອເຄ ໂອເຄ. ໂອ້ ແຊບໆ ພີ່ນ້ອງ ໄດ້ຊີ້ນກວາງບ້ານເນາະມື້ນີ້ເນາະ. ຊິເຮັດແນວໃດກິນບັດນີ້? ອ້າວ ຊິເຮັດແນວໃດກິນ ຄືອີ່ມແລ້ວບໍ? ອີ່ມແລ້ວ ເບິ່ງໜ້າເຈົ້າກໍອີ່ມແລ້ວ. ບາດໂທ້ ຊິເຮັດແນວໃດກິນເຮີ້ຍ? ຊິຄົວ ຊິຄົວແລ້ວກະເອົາໄປຖິ້ມທ້ອງ. ບາດໂທ້ ເອົາຖອກຖິ້ມ ເອົາຖອກຖິ້ມ. ເອົາຖອກຖິ້ມໃສ່ທ້ອງບໍ? ແມ່ນ. ອໍ ດຽວມາເບິ່ງລາວເຮັດກັບເຂົ້າມື້ນີ້ເນາະ. ເພິ່ນວ່າເພິ່ນຊິຄົວເດ້ທຸກຄົນ ນີ້. ເດີພີ່ນ້ອງ ຜູ້ໃດແດ່ເຄີຍກິນຊີ້ນກວາງເນາະ ກວາງປ່າເນາະ ມາເດີ. ບໍ່ແມ່ນກວາງປ່າເນາະ ກວາງບ້ານເນາະ. ຜູ້ໃດທີ່ເຄີຍກິນກໍຄອມເມັນບອກມາເດີເນາະ. ກວາງບ້ານນີ້ແຊບທີ່ສຸດເດ້ພີ່ນ້ອງ ບໍ່ວ່າຈະເຮັດຈຸເນາະ ຫຼືວ່າເພຍເນາະ ສຸດຍອດເລີຍ. ຖ້າຜູ້ໃດບໍ່ກິນກໍຂໍໂທດຂໍອະໄພເນາະ ມື້ນີ້ນະ. ມາແຕ່ໄຮ່ເມື່ອຍໆເນາະ ມື້ເວັນນີ້ບໍ່ມີຫຍັງກິນທຸກຄົນເນາະ. ພໍດີຄາບແລງກະເຂົາເຈົ້າມາຂາຍຊີ້ນກວາງເນາະ ກໍເລີຍຊື້ມາເນາະ. ສາທຸຍ່າ ທຸຍ່າ ທຸຍ່າຢ່າ ທຸຍ່າ. ສະບາຍດີທຸກຄົນ ສະບາຍດີທຸກຄົນ ຝັ່ງໄທ ແລະ ຝັ່ງລາວ ທັງໄທ ລາວ ຫຼືວ່າຢູ່ຕ່າງປະເທດ ຢູ່ຕ່າງປະເທດ ຂໍໃຫ້ຢູ່ດີທຸກຄົນ ຂໍໃຫ້ຢູ່ດີມີແຮງທຸກຄົນເດີ. ຢູ່ແມ່ນເດີ. ເອີ ຢ້ຽມ ກົດໄລກົດແຊ ຢ້ຽມໆ ຢ້ຽມ ບາຍບາຍ ບາຍບາຍ. ໂອເຄ ເຮົາຕີກຳລັງແຕ່ງຢູ່ຄົວກິນທຸກຄົນ ຕຳໝາກເຜັດ ແລ້ວກະເພິ່ນຊິຄົວຊີ້ນກວາງເນາະ ກວາງບ້ານທຸກຄົນເດ້ເນາະ. ຄືຊິຮູ້ກັນດອກເນາະ ກວາງບ້ານເນາະ. ຕອນນີ້ນະ ບ່າວລາເອັກນະ ຊິພາພີ່ນ້ອງທຸກຄົນນະ ໄປເບິ່ງຄວາມຝັນຂອງບ່າວລາເອັກເນາະ ນີ້ເນາະ. ກໍຄືທຸກຄົນ ເນື້ອທີ່ເນາະ ດິນຂອງບ່າວລາເອັກກະບໍ່ກວ້າງທຸກຄົນເດ້ເນາະ. ນີ້ ທາງພີ້ກະປະມານຢູ່ແຖວກົກໝາກພ້າວນີ້ເນາະ. ນີ້ຄືແດນເຂດເຮືອນຂອງບ່າວລາເອັກເນາະ ນີ້ ແລ້ວກະຮອດຫ້ວຍພີ້ທຸກຄົນ ນີ້ເນາະ ຮອດຫ້ວຍພີ້ ນີ້ເນາະ. ກະຄືທຸກຄົນ ຖ້າເກີດວ່າບ່າວລາເອັກນະ ມີເງິນມີຄຳເນາະ ແລ້ວກະຢາກຊື້ດິນເນາະທຸກຄົນ ຊື້ດິນເນາະ ທີ່ເຂົາເຈົ້າຂາຍເປັນລົດນະທຸກຄົນ ແລ້ວກະມາຖົມໃສ່ນີ້ເນາະ ໃຫ້ມັນພຽງໄປເລີຍເນາະທຸກຄົນເນາະ. ນີ້ເຫັນບໍ່? ນີ້ນະທຸກຄົນ ເຫັນບໍ່? ນີ້ ບ່າວລາເອັກຢາກຊື້ດິນ ແລ້ວກະມາຖົມແຖວນີ້ເນາະ ນີ້ ມາຖົມໃຫ້ມັນເປັນພຽງເນາະ ແລ້ວກະເກັບເງິນເກັບຄຳ ຈັ່ງຄ່ອຍເກັບເງິນເກັບຄຳ ກໍຄືຊື້ເສົາເຮືອນ ຊື້ຫຍັງມາຕັ້ງເຮືອນຢູ່ໃນນີ້ເນາະພີ່ນ້ອງ. ເພາະວ່າຢູ່ໃນນີ້ນະ ມັນແຄບເນາະ ແລ້ວກະທາງນີ້ກະແມ່ນນ້ຳເຊາະຕະຫຼອດເນາະພີ່ນ້ອງ. ເຮົາຕ້ອງເອົາດິນ ຊື້ດິນມາຖົມເນາະ ໃຫ້ມັນພຽງ ແລ້ວກະປູກໄມ້ປູກຫຍ້າແຖວນັ້ນ ແລ້ວກະດິນມັນຈຶ່ງບໍ່ເຈື່ອນ ຈຶ່ງບໍ່ໄປເນາະທຸກຄົນ. ນີ້ເນາະ ອັນນີ້ແມ່ນບ່າວລາເອັກໄດ້ຖົມໄປເຄິ່ງໜຶ່ງແລ້ວທຸກຄົນ ເຫັນບໍ່? ໄດ້ປູກໝາກເຜັດ ແລ້ວກະປູກອ້ອຍ ປູກອວດສີໄຄເນາະ ປູກຜັກກາດແຖວນີ້ເນາະ ກໍຄືຖົມໄປຕັ້ງແຕ່ເຫິງແລ້ວເນາະ ປະມານສອງຄັນ ຫຼືວ່າສາມຄັນລົດເນາະ ຢູ່ໃນນີ້ເນາະ. ແລ້ວກະຍັງໝ່ອງນີ້ເນາະພີ່ນ້ອງ ດິນມັນກະຍຸບລົງໄປພຸ້ນເນາະ ເພາະວ່ານ້ຳເຊາະໄປເດ້ ເພາະວ່າມັນຢູ່ຕິດກັບແຄມຫ້ວຍເນາະ. ຖ້າເຮົາຢາກໄດ້ພຽງກະ ເຮົາກໍຕ້ອງແບບຊື້ດິນເນາະ ເອົາລົດດາມມາແກ່ເນາະ ນີ້ ແລ້ວກະຖອກໃສ່ໃຫ້ມັນພຽງເດີທຸກຄົນເດີເນາະ. ກະເປັນເນື້ອທີ່ຂອງບ່າວລາເອັກນະ ກວ້າງເລີຍທຸກຄົນ ນີ້ເນາະ. ນີ້ ເກີດວ່າຄວາມຝັນນະທຸກຄົນ ມີເງິນເນາະ ກະຢາກຖົມເນາະ ຢາກຖົມໄປພຸ້ນ ຮອດກົກໝາກກະຖິນພຸ້ນແຫຼະເນາະ ແລ້ວກະຮອດແຄມນ້ຳ ແຄມຫ້ວຍນັ້ນເນາະ. ພໍດີມັນພຽງ ແລ້ວກະເປັນເດີ່ນເລີຍທຸກຄົນ ງາມເລີຍເນາະ ນີ້ເນາະ ມັນເປັນກວ້າງເລີຍ. ດຽວເຮົາມາເບິ່ງທາງພີ້ກ່ອນເນາະ ວ່າແດນເຮົານະ ເນື້ອທີ່ຂອງເຮືອນຊານຂອງເຮົານະ ຮອດໃສແດ່ເນາະ. ນີ້ ອັນນີ້ແມ່ນເສົາເຮືອນເນາະ ຊື້ໄວ້ແລ້ວເນາະ. ນີ້ຊື້ໄວ້ຊື່ໆເນາະທຸກຄົນເອີຍ ຈັກມື້ໃດຊິໄດ້ຕັ້ງ ຊິໄດ້ເຮັດຄືເຂົາເນາະ. ໂອ້ຍ ເງິນກະບໍ່ພຽງບໍ່ພໍແຫຼະ ບໍ່ພຽງພໍປານໃດເນາະ ກະຊື້ເຂົ້າຊື້ນ້ຳແດ່ ຢູ່ກັນຫຼາຍຄົນອີກທຸກຄົນ. ອັນນີ້ກະຊື້ໄວ້ເນາະ ຈັກມື້ໃດຊິໄດ້ຕັ້ງ. ນີ້ທາງພີ້ກະຮອດພີ້ແລ້ວເນາະ ແດນກະຮອດຄາພີ້ເນາະ ຕາໜ່າງພີ້ເນາະ. ນີ້ ຄືໄປພຸ້ນກໍຄືດິນຂອງເຂົາເຈົ້າເນາະ. ນີ້ ກໍຄືບ່າວລາເອັກນີ້ຢາກຊື້ດິນ ແລ້ວກໍມາເທທາງນີ້ເນາະ ໃຫ້ມັນເປັນພຽງໄປທາງພຸ້ນເລີຍ. ນີ້ ແລ້ວກໍຄາພີ້ເນາະ. ອັນນີ້ກໍເປັນເສັ້ນທາງເຂົ້າໄປໝູ່ບ້ານແຫຼະທຸກຄົນເດ້ ໄປພຸ້ນເນາະ. ນີ້ ອັນນີ້ກໍເປັນເສັ້ນທາງອອກໄປເສັ້ນທາງເລກ 9 ເນາະ. ເຮືອນກໍຕິດຫົນທາງຢູ່ເດ້ທຸກຄົນເນາະ. ເນື້ອທີ່ກໍຊິປະມານນີ້ແຫຼະ ບໍ່ຫຼາຍແຫຼະເນາະ. ນີ້ ຖ້າເກີດວ່າບ່າວລາເອັກນະຊິຕັ້ງເຮືອນ ກໍຕ້ອງເອົາດິນມາຖົມທາງຫຼັງພຸ້ນກ່ອນເນາະ ຖົມໃຫ້ມັນພຽງຫຼາຍໆ ກວ້າງໆ ອອກໄປພຸ້ນຈັກໜ່ອຍເນາະ ຈັ່ງຊິພໍດີເນາະທຸກຄົນ. ນີ້ເນາະ ເຮືອນມີຢູ່ສາມຫຼັງເນາະ. ເອີຍ ລວຍເກີນ. ປະມານນີ້ແຫຼະເນາະ. ເນື້ອທີ່ດິນຂອງບ່າວໄທບ້ານນອກກໍບໍ່ກວ້າງເນາະ ໄດ້ໜ້ອຍດຽວທຸກຄົນ. ແຕ່ວ່າຄັນຊິຕັ້ງເຮືອນນີ້ກະພໍດີຢູ່ເນາະ ໄດ້ຢູ່ຫຼັງໜຶ່ງເນາະ. ແລ້ວກະທາງພຸ້ນນະຊິເຮັດເປັນໝ່ອງນັ່ງຫຼິ້ນເນາະ ເຮັດຕູບເຮັດຖຽງກະໂອເຄເນາະ. ອັນນີ້ຄືຄວາມຝັນເນາະ ຝັນໄປຊື່ໆເນາະ ແຕ່ວ່າບໍ່ຮູ້ວ່າມັນຊິເປັນຈິງຫຼືບໍ່ທຸກຄົນເດ້ເນາະ. ຈັ່ງໃດ ເກັບຫຍັງບັດນີ້? ເລີກຝັນແລ້ວກໍມາຢູ່ກັບຊີວິດຈິງເນາະ. ຄົນກຳລັງຝັນ ແລະອີກຜູ້ໜຶ່ງນະມາປຸກນຳພີ່ນ້ອງ. ໂອ້ຍເນາະ ເບິ່ງທຸກຄົນເນາະ ວ່າຊິເອົາເປັດເນາະມາເຮັດເລືອດແປ້ງເນາະ ຫຼືວ່າເອົາມາປີ້ງເນາະພີ່ນ້ອງ ເອົາມາຂົ້ວເນາະ. ແຕ່ວ່າເປັດກໍຍັງນ້ອຍເນາະ ປະມານສ່ຳແຂນສ່ຳຂາທຸກຄົນເອີຍ. ອັນນີ້ກໍເປັນເປັດຂອງບ່າວອັນສັນຍາເນາະ ທີ່ໄປຫຼິ້ນນຳເພິ່ນເນາະ ໃນຕອນນັ້ນເນາະ ປະມານເດືອນຫຍັງວະ ເດືອນຫຍັງວະ ທີ່ໄປຫາບ່າວສັນຍາ ຈື່ໄດ້ບໍ່? ເດືອນຫຍັງ? ເດືອນ 5 ແມ່ນບໍ່? ເດືອນ 5 ເດືອນ 4 ຕິ ເດືອນ 3 ເດືອນ 3 ເນາະ. ແລ້ວກະໄປຫາບ່າວສັນຍາ ເພິ່ນກະເອົາເປັດໃຫ້ຄູ່ໜຶ່ງເນາະ ເອົາມາລ້ຽງ ແລ້ວກະໄກ່ຄູ່ໜຶ່ງເນາະ. ແຕ່ວ່າໄກ່ຕີນະຕາຍແລ້ວທຸກຄົນ ຕາຍເປັນຫຍັງພໍຕາຍເນາະ ກໍຄືໄກ່ຕີນະໂຕຜູ້ເນາະ ແຕ່ໄກ່ເຮົານະເປັນໄກ່ທີ່ຕີເກັ່ງເນາະ. ແລ້ວກະເວລາເຮົາໄປຖ່າຍຄລິບບໍ່ ຫຼືວ່າໄປໄຮ່ໄປສວນເນາະ ເດັກນ້ອຍເຂົາເຈົ້າລັກເອົາມາຕີກັນເນາະພີ່ນ້ອງ ຕີຈົນຕາຍພຸ້ນແຫຼະໄກ່ເຮົາເນາະ. ໂອ້ຍ ພີ່ນ້ອງເອີຍ ນີ້ເບິ່ງເປັດກໍຍັງນ້ອຍອີ່ຫຼີ ເຫັນບໍ່ ວ່າຊິປີ້ງກໍໄດ້ ພີ່ນ້ອງເອີຍ. ພຸ້ນ ຈັ່ງຊິໄດ້ກິນເນາະ ເດືອນ 11 ເດືອນ 12 ພຸ້ນແຫຼະ ຈັ່ງຊິໃຫຍ່ ແລ້ວເບິ່ງຊົງ ຮອດຍາມອັນກິນ ເປີດປະຕູລາວພຸ້ນລະ ຈັ່ງຊິໄດ້ກິນເນາະທຸກຄົນ. ເບິ່ງໄກ່ກະ ວ່າຊິຕົ້ມໄກ່ກະທຸກຄົນ ເຫັນບໍ່ ໄກ່ນີ້ຫາກະສ່ຳໂຕກ້ານີ້ເນາະ. ນີ້ ໂອ້ ສ່ຳໂຕກ້າ ສ່ຳນົກເຂົາ ຍັງນ້ອຍໆອີ່ຫຼີ. ມາເບິ່ງຜູ້ສາວເຮັດກິນເນາະ. ແລ້ວແລ້ວບໍ່ນີ້? ແລ້ວແຫຼະ. ຍັງ ໂທ້ ນີ້ ໄຟຟືນກໍໄດ້ເນາະ ຫາກະຕັດມາຈາກໄຮ່ມື້ເຊົ້ານີ້ ປຽກມັນເນາະ ມັນກໍເລີຍບໍ່ຕິດດີດອກທຸກຄົນ. ປຽກຄັກປຽກແນ່ໄຟກໍໄດ້ ເພາະວ່າຝົນຕົກເດ້ ສອງມື້ສອງຄືນເນາະ ນ້ຳຈົນຊິຖ້ວມເບິດແຫຼະ. ບ້ານຂອງສາວຕີນ້ຳຖ້ວມເລີຍເນາະທຸກຄົນ ຖ້ວມໄປແລ້ວບໍ່ຈັກ ຖ້ວມແລ້ວ ຮຽບຮ້ອຍເນາະ ບໍ່ເຫຼືອຫຍັງເລີຍ. ໂອ້ ຫອມຄັກເນາະ ຍັງບໍ່ທັນໄດ້ກິນເຂົ້າແລງພີ່ນ້ອງ ຫິວເຂົ້າພໍດີເລີຍເນາະ. ໂທ້ ໂອ້ ຊິຂາຍມາເປັນມັດໆ. ຫົວສີໄຄມາເປັນມັດໆໄດ້ຈັ່ງແຊບເນາະ. ເອົາ ທຸກຄົນເອີຍ ຕອນນີ້ກະຄ່ຳມືດຕື່ນຕາແລ້ວເນາະທຸກຄົນ. ກະຂອງກິນເຮົາກະໃກ້ຊິສຸກແລ້ວເນາະ. ກິນເຂົ້າແລ້ວລະກະຊິໄປຫາໄຕ່ກົບໄຕ່ຂຽດຄືເກົ່າທຸກຄົນ. ເພາະວ່າມື້ຄືນນີ້ກະໄປເນາະ ໄປນຳກັນກັບສາວຕີເນາະທຸກຄົນ. ແຕ່ວ່າບໍ່ໄດ້ໄດ້ກົບ ໄດ້ຂຽດເລີຍເນາະ. ມື້ນີ້ກໍເລີຍຢາກໄປຄົນດຽວເນາະ. ຂຽດ ບໍ່ແມ່ນນາງທີ່ບໍ່ໄດ້ພີ່ນ້ອງ. ແຖວນີ້ຂຽດມັນອຶດ ກົບມັນອຶດເນາະ ແລ້ວກະມື້ຄືນນີ້ກົບຂຽດກໍບໍ່ໄດ້ອອກນຳແດ່ເນາະ ທຸກຄົນເດ້. ດຽວມື້ນີ້ຊິລອງໄປອີກເນາະ ບໍ່ຮູ້ວ່າຊິໄດ້ອີກຫຼືບໍ່ເນາະ ບໍ່ຮູ້ວ່າຊິໝານຫຼືບໍ່ທຸກຄົນ. ນີ້ໄປກັບເພິ່ນມື້ຄືນນີ້ເນາະ ນີ້ ບໍ່ໄດ້ໄດ້ເລີຍ ໄດ້ແຕ່ສອງໂຕສາມໂຕເນາະ ກົບຂຽດກໍໄດ້ທຸກຄົນ. ໄດ້ເຮີ້ຍ ຂອງກິນໃກ້ແລ້ວຕິ ຫິວເຂົ້າແລ້ວນີ້. ບໍ່ສຸກໄດ້ຈັ່ງໃດ ເຫັນຊີມຕະຫຼອດເນາະ ສອງສາມຄຳເລີຍ. ປານນັ້ນເພິ່ນວ່າຍັງບໍ່ສຸກ ພີ່ນ້ອງ ຊີມຕະຫຼອດເນາະ ຊີມຈົນຊິອີ່ມພຸ້ນແຫຼະ. ມາທຸກຄົນ ກິນເຂົ້ານຳກັນເດີເນາະ ເບິ່ງເນາະ. ມາກິນເຂົ້າ ກິນເຂົ້າພີ່ນ້ອງ. ນີ້ຊີ້ນກວາງແຊບໆເນາະ. ແມ່ ແມ່ຍິງມັກແມ່ນນະ. ໜໍ່ໄມ້ ເຈົ້ານະ. ໜໍ່ໄມ້ເນາະ. ປາລະມັນເຈາະນະ ອອນແຢໜຶ່ງນະ ເຈາະ ເຈາະ ເອີ ມາເອົາຈັ່ງແມ່ນນະ. ເອົາຫັ້ນ. ແຊບຢູ່ເດີ. ເຂົ້າໃຈ ເຂົ້າໃຈ. ມາພີ່ນ້ອງ ກິນເຂົ້າກັບຄອບຄົວຄືເກົ່າທຸກຄົນ. ເພິ່ນເວົ້າເລື່ອງມາແຕ່ສຳຫຼວດນ້ຳເນາະ ເປັນນັກຂ່າວມື້ດຽວ. ຄວາມງາມເນາະພີ່ນ້ອງ ເບິດນຳລູກສາວຫຼ້າເນາະ. ງາມເດ້ສາວຫຼ້າ ນີ້ນ້ອງສາວຫຼ້າເດ້ນີ້. ອາຍກ້ອງ. ໃໝ່ຫວານໆ. ອ່ະ ທຸກຄົນ ຕອນນີ້ບ່າວລາເອັກເນາະ ກັບສາວຕີກະ ແລ້ວກະຄອບຄົວພາກັນກິນເຂົ້າໄປແລ້ວເນາະ. ແລ້ວກະແຂກຫາກະມາເນາະພີ່ນ້ອງ ຕອນໂທຫານະເພິ່ນບໍ່ມາເນາະ. ແຂກຫາກຕື່ນ. ໂອ້ຍ ຕອນໂທຫານະ ຮັບແລ້ວກະ ເອີ ບໍ່ມາ ບໍ່ມາ ເພິ່ນວ່າ. ບັດກິນເຂົ້າແລ້ວເພິ່ນມາ ຈັກຈັ່ງໃດເນາະບັດນີ້. ແບບໃດເນາະ? ໄປຈັ່ງໃດມາຈັ່ງໃດບາດນີ້? ໂອ້ຍ ຄິດຮອດ. ບໍ່? ບໍ່ໄດ້ນອນນຳຊຸມເຈົ້າດົນແລ້ວ. ໂອ້ ຢາກມານອນນຳເນາະ. ເນາະ. ບໍ່ໄດ້ນອນນຳເພິ່ນເລີຍເດ້ເນາະ. ໂອ້ ຄັນເວົ້າເລື່ອງນີ້ລະຄິດຮອດຕອນແລກໆເນາະ ທີ່ໄດ້ເຈີກັນເນາະ. ສາມສະຫາຍ ຄິດຮອດຫຼ້າໃຫຍ່ນຳເດີ ຫຼ້າໃຫຍ່ເດີ ມີໂອກາດວ່າງກະມາແວ່ຫຼິ້ນນຳກັນເນາະບ່າວເນາະ. ລາວມາພີ້ເທື່ອໜຶ່ງ ແຕ່ວ່າຂ້ອຍໄປປາກເຊ ວ່າລາວຊື້ລົດໃໝ່ງາມ ໆ ຊວນກັນ ແມ່ເຮົາລົງເລີຍແຫຼະ. ເຮົາເຈີກັນເທື່ອແລກນີ້ເດືອນນີ້ແມ່ນບໍ່? ເດືອນນີ້ແຫຼະ ເດືອນ 7 ເຮົາເຈີກັນເທື່ອແລກເດີ ເດືອນ 7 ແລ້ວກະມີຫຼ້າໃຫຍ່ ແລ້ວກະຫຼ້ານ້ອຍ ແລ້ວກະເຮົາ ມັນຄົນເດີນທາງມາພໍ້ກັນເນາະນ້ອງເນາະ. ແມ່ນໆໆ ຄິດຮອດເນາະ ຄິດຮອດຫຼ້າໃຫຍ່ນຳເນາະ. ນອນ ຕົບຍຸງຢູ່ທາງນອກນີ້ແຫຼະ. ນອນຢູ່ນີ້ ແລ້ວກະເພິ່ນບໍ່ທັນໄດ້ອັນຫຍັງມາກມາຍເນາະນ້ອງເນາະ ບໍ່ທັນມີຫຍັງມາກມາຍ. ແມ່ນໆ ແຕ່ມາທ່ຽວນີ້ກະນ້ອງກະຖືວ່າພັດທະນາຂຶ້ນຫຼາຍແລ້ວ ປີໜ້າກະໜ້າຊິໄດ້ຍົກເຮືອນເນາະນ້ອງເນາະ. ຫວາຍ ຂໍໃຫ້ໄດ້ຍົກ ຂໍໃຫ້ໄດ້ຍົກ ຂໍໃຫ້ໄດ້ຍົກເນາະ. ຂໍໃຫ້ໄດ້ຍົກ ຂໍໃຫ້ໄດ້ຍົກ ແຕ່ວ່າຍັງບໍ່ທັນໄດ້ຍົກດອກ. ເອີຍ ຄົນເຮົາບໍ່ແນ່ເດ້ນ້ອງ. ແມ່ນໆ ເນາະ ເຮົາກໍບໍ່ຈັກເນາະ ອະນາຄົດເນາະ. ແມ່ນ ອະນາຄົດເນາະ ອະນາຄົດກໍເໝືອນອະນາງໍ ຄຳຄົມເຊີຍ. ຈະງໍເປັນຫຍັງ? ເປັນຈັ່ງໃດ ໄປບ້ານດົງແລ້ວຕິ? ໄປແລ້ວຈ້າ. ໄປຊ່ອຍຜູ້ສາວຂົນເຄື່ອງແລ້ວຕິ? ຈ້າໆ ໄປຊ່ອຍນ້ອງສາວຄັບ ໄປຊ່ອຍໄອ້ປຸ້ຍຂົນເຄື່ອງ. ເອີ ເບິ່ງຄລິບຢູ່ເນາະວ່າ ໂອ້ ເຫັນໄປຂົນເຄື່ອງຊ່ອຍເຂົາເຈົ້າ ບໍ່ໄດ້ຂົນນະ ມານັ່ງເບິ່ງ ມາຖ່າຍເຂົາເຈົ້າຊື່ໆ. ແມ່ນ ນັ່ງເບິ່ງ. ແມ່ນບໍ່? ແມ່ນ ເນາະ. ກະຊິມີຫຼາຍຄົນວ່າດອກ ເຈົ້າມີແຕ່ຖ່າຍເນາະ ບໍ່ມີຄົນຊ່ອຍນ້ອງເລີຍວ່າຊັ້ນ. ຕອນທີ່ຂົນມັນຖ່າຍບໍ່ໄດ້ ມັນບໍ່ມີມືຖ່າຍ. ເອົ້າ ດຽວເປັດໄກ່ເຂົາເຈົ້າໄປໄວ້ໃສເກາະ? ຮະ? ເປັດໄກ່ເຂົາເຈົ້ານະ. ເພິ່ນຊິຈັບເປັດຈັບໄກ່ນະ ໃສ່ ເຂົາເອີ້ນຫຍັງເກາະ ກະຍັງໄກ່ ກະຍັງເປັດກະຍັງໄກ່ແລ້ວກັນເນາະ. ອໍ ໃສ່ຄອກນະ. ໃສ່ຄອກນ້ອຍ ແລ້ວກະຍົກຂຶ້ນໄປໄວ້ຢູ່ໂຮງຮຽນ. ຢູ່ໂຮງຮຽນໝົດເນາະ. ແມ່ນຈ້ະ. ໂອ້ ຄົນໄປຢູ່ໂຮງຮຽນຫຼາຍໆ. ໃຜກໍໄປນອນຢູ່ໂຮງຮຽນພີ່ນ້ອງ. ແມ່ນ ມັນແບບບໍ່ໜ້າເຊື່ອເລີຍວ່າມັນຊິມາເດືອນ 7 ເນາະນ້ອງເນາະ. ມັນເລີ່ມຕັ້ງແຕ່ຕົ້ນປີແລ້ວເດ້ນີ້. ປົກກະຕິມັນກໍມາ 9 ຕໍ່ເດືອນ 10. 9 10 11. ແມ່ນ ປົກກະຕິນະ. ແຕ່ປີນີ້ນະ ຫຼິ້ນສັດຕັ້ງແຕ່ເດືອນ 7 ເລີຍ. ຢ່າເດີ ຈັກໜ້ອຍນີ້ ເດືອນ 11 ຈັກໜ້ອຍຕົກອີກນີ້ ເດືອນ 9 ເດືອນ 10 ນີ້ ຊິໄດ້ຖ້ວມອີກແຫຼະ. ຂໍລະວັງອີກ. ຕ້ອງລະວັງສອງເທື່ອເລີຍປີນີ້. ສາວຕີກະຄອມເມັນມາເດີຄັບເດີວ່າອາຍຸເພິ່ນເທົ່າໃດ. ແມ່ນໆ ຖືກ 10 ຄົນ ເພິ່ນກໍຊິເປີດເລີຍວ່າອາຍຸເທົ່ານີ້ເທົ່ານີ້ເນາະ. ເຮົາກໍ ຫາກໍຖືກແຕ່ສອງຄົນວ່າອາຍຸຈັກປີນະ ຕາມທີ່ເບິ່ງມານະ. ໃຫ້ລາງວັນ ໃຫ້ລາງວັນ ໃຫ້ບັກກອກໜ່ວຍໜຶ່ງ. ບໍ່ ໜໍ່ໄມ້ຄົນລະໜໍ່. ໜໍ່ໄມ້ຄົນລະໜໍ່. ໂອ້ຍ ເຜື່ອສົ່ງໄປກັບເນົ່າແລ້ວເນາະ. ດຽວໃຫ້ບັກກອກຄົນລະອັນຊັ້ນ. ເອົາແຕ່ເປືອກ. ຈິງໆ ເຮົານະບໍ່ໄດ້ມານອນນຳນ້ອງນີ້ດົນແລ້ວໃດ໋. ໂອ້ຍ ນອນນຳເພິ່ນຕັ້ງແຕ່ ເກືອບປີແລ້ວເນາະ ຊິເກືອບປີແລ້ວ. ປີເລີຍ ເອົາ ມາເດືອນ 7 ກໍນອນນຳກັນເລີຍ. ຫຼັງຈາກຫັ້ນກະບໍ່ໄດ້ມານອນນີ້ ມີແຕ່ນ້ອງນະໄປນອນນຳເຮົາຢູ່ເຮືອນພັກ. ແມ່ນແລ້ວ. ເຮົານະບໍ່ໄດ້ມາຫານ້ອງເລີຍ. ຢ່າວ່າແຕ່ມານອນເຖາະ ແມ້ແຕ່ມາຫານະ ຍາມມື້ແລງຍັງບໍ່ໄດ້ມາເລີຍ ເພາະວ່າໜຶ່ງ ເຮົານະບໍ່ໄດ້ກິນເຂົ້າແລງ ແລ້ວເຮົາກໍເລີຍ ຖ້າມາແລ້ວເຮົາຢ້ານເຮົາຢາກນະ ເອົາໄປ. ແມ່ນແຫຼະ. ໂອ້ ກໍຄືແບບເຮົານະເຮັດຄລິບຊ່ອງຢູທູບເນາະ ຕົກແລງມາກໍຕ້ອງຕັດຕໍ່ຄລິບ ລົງຄລິບ ຕວດສອບມັນເປັນຈັ່ງໃດຄລິບ. ແມ່ນ. ຍາກຄືກັນ ມັນບໍ່ຄ່ອຍມີເວລາວ່າງນະທຸກຄົນເນາະ. ບໍ່ມີເວລາວ່າງ ບາງຄົນວ່າ ໂອ້ຍ ເຈົ້າ ຄົບຮອບເນາະ 1 ປີ. ປີສະຫຼອງກັນນີ້ ສະຫຼອງມາມ່າ ຄົບຮອບ 1 ປີ. ຄິດຮອດຫຼາຍໃຫຍ່ ຄິດຮອດບ່າວສັນຍາ ຄິດຮອດໃຜເກາະ ບ່າວບຸນຕາ ຄິດຮອດທຸກຄົນເດີ ທຸກຄົນເດີ ຄິດຮອດ ທຸກຄົນເນາະ. ທີມງານທີ່ເຄີຍໄປນຳກັນນະ ຄິດຮອດທຸກຄົນ ແຕ່ວ່າບາງເທື່ອເສັ້ນທາງເຮົາມັນຍ່າງຂະໜານກັນ. ແມ່ນໆ. ມັນຊິມີສັກມື້ໜຶ່ງມັນຊິໄປບັນຈົບກັນເນາະບ່າວເນາະ. ແມ່ນໆ ຕ້ອງມີ ຕ້ອງມີ. ແຕ່ຊ່ວງນີ້ນະ ເຮົາແບບບໍ່ຄ່ອຍອອກຄລິບນຳກັນນະ ພີ່ນ້ອງເນາະ. ແຕ່ຄິດຮອດຄືເກົ່າບ່າວ. ແມ່ນໆໆ. ກໍຄືເຮົາຄິດຮອດນ້ອງນີ້ແຫຼະ ກໍມາຫານ້ອງນີ້ແຫຼະ ບໍ່ຕ້ອງບອກເຂົາເລີຍ ຄິດຮອດເຂົາກໍມາຫາເຂົາເລີຍ ເພາະເຮົານັ້ນ ເຂົາເອີ້ນຫຍັງເກາະ ມັນບໍ່ໄດ້ຄຽດບໍ່ໄດ້ຊັງກັນ ພຽງແຕ່ວ່າເຮົາບໍ່ໄດ້ມາຫາກັນນະ. ແມ່ນໆໆ. ຖ້າບໍ່ເຫັນຢູທູບມັນຄົນເດີນທາງ ກະໜ້າຊິບໍ່ເຫັນໄທບ້ານນອກເນາະຄັບ ພີ່ນ້ອງເອີຍເນາະ. ເລີ່ມເກີດຊ່ອງໄທບ້ານນອກກະມາຈາກມັນຄົນເດີນທາງນະຄັບທຸກຄົນເນາະ ກະເດີນທາງໄປເມືອງນອງນຳກັນເນາະ. ເມືອງນອງນຳກັນ ເປັນຈຸດແຈ້ງເກີດຄືປາສະແຫວງ. ສຸດຍອດເນາະ ປາສະແຫວງເນາະ. ຈຸດແຈ້ງເກີດເນາະ. ຄິດຮອດເນາະ. ເອີ ຄິດຮອດລາວຢູ່ໃດ໋. ແມ່ນ. ກໍຄິດຮອດລາວຢູ່. ແມ່ນ ລາວມາລາວພາລຳເນາະບ່າວເນາະ. ພາລຳໂລດ ລຳໂລດ. ລຳຢູ່ສະພານເນາະບ່າວເນາະ. ແມ່ນ. ຢູ່ເຮືອນນີ້ລຳ. ຄິດຮອດບ່າວນາຍນຳເດີ ບ່າວນາຍເດີ. ບ່າວນາຍກະ 1 ປີແລ້ວເນາະ ບໍ່ເຫັນມາເລີຍ. ປີໜຶ່ງ ບ່າວນາຍຄົນໂກ້ນະ ຄິດຮອດຢູ່ເດີ. ລາວກໍມາກິນຢູ່ເສສວນເນາະ ອ້າຍນາຍນະ. ແມ່ນ. ເປັນຕອນນັ້ນແຫຼະ ລາວມາແລ້ວກໍບໍ່ມາເລີຍເນາະ. ສອງເທື່ອ ເທື່ອທີສອງ. ເທື່ອທີສອງບໍ່ ຫຼືວ່າເທື່ອທີສາມ? ເທື່ອແລກໄປກິນຕົ້ມໄກ່ ເທື່ອທີສອງມາກິນເສສວນຢູ່ນີ້. ເອີ ເທື່ອທີສາມລາວມາ ທີ່ເຈົ້າພາກັນເອົາເສື້ອ. ເທື່ອທີສາມແຫຼະເນາະ. ແມ່ນເທື່ອທີສາມແມ່ນແຫຼະ ສາມເທື່ອ. ຕອນເຈາະນ້ຳໃໝ່ໆ ລາວກໍມາຫາຢູ່ເດ້. ແມ່ນ. ອັນນັ້ນເປັນຄັ້ງແລກໄດ໋ລາວມານັ້ນ. ບໍ່ ຄັ້ງແລກ ຄັ້ງແລກໄປກິນຕົ້ມໄກ່ຢູ່ເຮືອນອ້າຍແກ້ວ. ແມ່ນບໍ່? ກິນຕົ້ມໄກ່ອ້າຍແກ້ວ ມີຄົບທຸກຄົນເລີຍຢູ່ໃນຫັ້ນ ຄັ້ງແລກເລີຍ ທີ່ຂ້ອຍພາລາວມາ. ອັນນັ້ນກິນຕົ້ມໄກ່ຢູ່ພຸ້ນນະ. ເຮືອນອ້າຍແກ້ວ. ບໍ່ແມ່ນ ຄືຄັ້ງແລກ. ບໍ່ແມ່ນອັນນັ້ນວ່າລຸງເອກບໍ່? ຕາຍຄືນແຫຼະນ້ອງຂ້ອຍ. ມັນຢາກຕາຍຄືນ. ສາມຄົນບໍ່ໄປນະ ສີ່ຄົນບໍ່? ສີ່ ມີໂຕ ມີເຮົາ ມີບ່າວນາຍ ມີບ່າວຄຳ. ອໍ. ເພາະບ່າວກຸຍລາວບໍ່ທັນໄດ້ເຮັດຊ່ອງ. ແມ່ນແຫຼະເນາະ. ແມ່ນ. ເທື່ອທີສອງກໍມາເຈາະນ້ຳ ແລ້ວກໍມາກິນເສສວນກັນຢູ່ນີ້. ເທື່ອທີສາມກໍພາກັນໄດ້ເສື້ອບັດນີ້. ແມ່ນ. ຕອນໄດ້ເສື້ອເຈົ້າກໍມາຕິ? ຢູ່ນຳກັນໃນຫ້ອງຫັ້ນແຫຼະ. ເອີ ແມ່ນເນາະ. ຢູ່ນຳກັນໃນຫ້ອງຫັ້ນແຫຼະ. ຕອນນີ້ຈັກໄປທາງໃດເນາະ ບ່າວນາຍກໍໄດ້. ທຸກຄົນເອີຍ ຈັກໄປຢູ່ທາງໃດ. ລາວກໍຕະຫຼົກອັນເນາະ ໄອ້ນາຍນະ. ຫຶ? ຕະຫຼົກ. ໂອ້ຍ ທີ່ສຸດລະ. ກິນມາມ່າຄັບ. ຄິດຮອດ ຄິດຮອດທຸກຄົນເດີ. ເອົາ ກິນໃຫ້ມັນເປັນພິທີຊະນີ້ນະ. ເຂົາຊິມອງເຮົາດີບໍ່ວະ? ບໍ່ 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 ໜ້ອຍດຽວ. ເປັນພິທີເລີຍຄັບເດີ. ນ້ອງນັ້ນລິນນ້ຳເຜິ້ງໃຫ້ເຮົາ ເຮົາວ່າບໍ່ຢາກກິນນ້ຳເຜິ້ງ ເພາະວ່າເຮົາລົດຄວາມອ້ວນຫັ້ນນະ. ນ້ຳເຜິ້ງມັນຫວານ ເຮົາກໍເລີຍວ່າ ເອົານ້ຳມາແດ່ ເອົານ້ຳມາແດ່ ເອົານ້ຳມາລອງນ້ຳເຜິ້ງແດ່. ນ້ຳລອງນ້ຳເຜິ້ງອີກບໍ່? ນ້ຳເຜິ້ງແບບເດືອນ 16 ເອີຍ ເດືອນ 5 ຄັບ. ຫຍອກໆໆ ຄິດຮອດທຸກຄົນ. ນີ້ແຫຼະທຸກຄົນເນາະ ດຽວມີບຸນມີງານບ້ານເພິ່ນເນາະ ບ່າວໄທບ້ານນອກ ຫຼືວ່າບ່າວລາວເອັກເນາະ ກໍຊິໄດ້ພາລູກພາເມຍຊິໄປຫຼິ້ນອີກເນາະ. ໄປຫຼິ້ນບ້ານເພິ່ນເປັນຄັ້ງແລກ ໄປຕອນນັ້ນກະ ໂອ້ຍ ຮູ້ສຶກວ່າມ່ວນຫຼາຍພີ່ນ້ອງ ຕ້ອງໃຫ້ໄປຄັບ ເນາະ ທີ່ໄດ້ເຫັນບັນຍາກາດຝັ່ງໄທ ແລ້ວກະໄປນັ້ນໄປນີ້ເນາະ ຮູ້ສຶກວ່າມ່ວນຫຼາຍ. ແຕ່ຕິດໃຈຢ່າງໜຶ່ງກໍຄືລູກໄຫ້ເນາະ ລູກຍັງນ້ອຍແດ່ເນາະ ທັນຍາຍັງນ້ອຍເນາະ. ວັນນີ້ເພິ່ນກໍໃຫຍ່ແດ່ ທັນຍາກໍເລີ່ມໃຫຍ່ຂຶ້ນ ແລ້ວກໍໜ້າຊິສະບາຍຂຶ້ນແລ້ວ ບັດໄປກໍໄດ້ເນາະ. ຊິໃຫ້ສາວຕິເອົາຢູ່ຫ້ອງ ແລ້ວເຮົາກໍໄປເລາະຫຼິ້ນເນາະ. ແມ່ນ ຈິງໆນະ ເຮົານະຂາດຢູ່ຢ່າງດຽວນະ ຂາດຢູ່ຢ່າງດຽວທີ່ບໍ່ໄດ້ເຮັດໃຫ້ນ້ອງນະ. ອີຫຍັງ? ຄືເຮົາບໍ່ໄດ້ພານ້ອງໄປເບິ່ງໜັງ ເຮົາຕັ້ງໃຈຊິພານ້ອງໄປເບິ່ງໜັງ. ບໍ່ເປັນຫຍັງ ດຽວມາລອບໃໝ່ກໍໄດ້ ເກັບເງິນເກັບຄຳກ່ອນ. ບໍ່ລະ ລາວຢາກໄປຜູ້ດຽວແລ້ວເນາະ ລາວບໍ່ເອົາລູກຊ່ອຍເນາະ. ຄືມາມ່າຕິດຄໍ ໄປເດືອນໜ້ານີ້ ຕ້ອງໄປໃຫ້ຕີເບິ່ງໜັງໃຫ້ໄດ້. ແລ້ວກ່ອນ. ນ້ຳແມ່ນ ແມ່ນ ນ້ຳ ບາດຊິເວົ້າເບິ່ງ. ເຈີອັນນີ້ ເຈີອັນນີ້ ເຈີເຂົາເອີ້ນຫຍັງເກາະ ເຈີນ້ຳເຜິ້ງເດີຄັບເດີ ນ້ຳເຜິ້ງເຮັດໃຫ້ຄໍເວົ້າບໍ່ໄດ້ເລີຍ. ນ້ຳເຜິ້ງເດືອນ 5 ແລ້ວແຫຼະຄັບ ນ້ອງຫຍອກ. ມາສະຫຼອງວັນຄົບຮອບ ສະຫຼອງວັນຄົບຮອບ ແມ່ນບໍ່ເຮີ້ຍ? ອັນນີ້ບໍ່ແມ່ນຕັງຂີ້ເມົາເດີພີ່ນ້ອງ ອັນນີ້ຄືສະຫຼອງວັນຄົບຮອບເດີ. ຈະບອກເພິ່ນໂລດວ່າເມົາ ຂີ້ເມົາ ຂີ້ເມົາ ຂີ້ເຫຼົ້ານຳ. ເປັນເລື່ອງບໍ່ຄົນໜາຍົກນະ ເນາະພີ່ນ້ອງ. ຖ້າເກີດບ່າວລາເອັກເນາະ ຫຼືວ່າບ່າວໄທບ້ານນອກນະ ຖ້າບໍ່ພໍບ່າວມັນກໍໜ້າຊິເຮັດຄລິບກະປອກກະແປັກແຖວເຮືອນແຖວຊານນີ້ແຫຼະ ນຳບໍ່ຊິໄປອອກໄປໃສເນາະ. ອັນນີ້ກໍອາໄສໄປນຳເພິ່ນ ແລ້ວກໍຮຽນຄຳເວົ້າຄຳຈາຈາກເພິ່ນເນາະ ກໍເລີຍເປັນຊ່ອງບ່າວລາເອັກ ແລ້ວກໍໄທບ້ານນອກຊຸມື້ນີ້ທີ່ເວົ້າເປັນໄດ້ເລັກນ້ອຍເນາະ ກໍເອົາຄວາມຄິດຄວາມເວົ້າຂອງເພິ່ນນີ້ແຫຼະເນາະ ຮ່ຳຮຽນມາຈາກເພິ່ນເນາະ. ກະຈັ່ງໃດກະສະໜັບສະໜູນນ້ອງແດ່ເດີຄັບເດີ ເພາະວ່າຊ່ວງນີ້ນະ ເພິ່ນມີບັນຫາເລື່ອງແອັດເຊັນ ເລື່ອງບັດປະຊາຊົນເພິ່ນຍັງເຮັດບໍ່ໄດ້. ງ່າຍ ເອີ ມີ FC ຄອມເມັນຢູ່ຖາມຢູ່ວ່າ ໃຫ້ບ່າວຫຼ້າວ່າ ລົງຄລິບໄປແລ້ວໄດ້ແລ້ວບໍ່? ອັນນີ້ຄືຍັງເດີ ທີ່ສະໝັກໄປຕອນນີ້ກໍຄືຢືມອັນບັດປະຊາຊົນຂອງຄົນຂ້າງບ້ານ ຂ້າງເຮືອນນີ້ແຫຼະ ນີ້ ອ້າຍຂອງສາວນີເນາະ ທຸກຄົນ ທີ່ເອົາຜົວໄປເນາະ ລາວເຮັດວຽກຢູ່ໄທ ກໍເລີຍຖາມເພິ່ນວ່າ ຢືມແດ່ວ່າ ຢືມມາໃຊ້ກ່ອນ ແລ້ວກະບັດຂ້ອຍເຮັດແລ້ວ ແລ້ວກະຈຶ່ງເອົາຂອງຂ້ອຍມາແທນ ປະມານນີ້ນະ. ເພິ່ນກໍ ເອີ ໄດ້ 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 ໄດ້ຍັງ? ໄດ້ແລ້ວ. ບໍ່ ຍັງ. ອ້າວ ໄດ້ແລ້ວ ອ້າຍໄມໂຄງອ່ອນໂທດ ຍັງບໍ່ທັນສະໝັກໃຫ້. ໂອ້ ບອກລາວຍັງ? ວັນຈັນລາວວ່າສະໝັກໃຫ້. ໂອເຄ ຄືເຮົາທີມງານເຮົານະ ຄືເຮົາດີວກັນ. ແມ່ນ. ເຮົານະໄປຫາໄມໂຄງອອນທົວ ແລ້ວກະໂທໃຫ້ເພິ່ນຄຸຍກັນ ແລ້ວກະເອົາໃຫ້ເພິ່ນຄຸຍກັນ ເພາະວ່າໄມໂຄງອອນທົວນີ້ເປັນຄົນທີ່ ນິໄສລາວນີ້ຄົບໄດ້ ຄົບໄດ້ ເຮົາຄົບກັບລາວມານີ້ກະເກືອບປີແລ້ວແຫຼະ ລາວບໍ່ເຄີຍປິດກັ້ນເລື່ອງຄວາມຮູ້ ທຸກສິ່ງທຸກຢ່າງລາວສອນນ້ອງສອນນຸ່ງເບິດ. ແມ່ນໆ ລາວຊິເອີ້ນເຮົາອ້າຍ ແລະໄປນຳລາວນີ້ ເຮົາກໍໄປລົງລາວໄຕ້ນຳລາວ ແຕ່ແບບລາເອັກບອກວ່າ ອ້າຍ ເຮົາຂໍໄມໂຄງອອນທົວ ເຮົາກໍສົ່ງໃຫ້ໂຕແມ່ນບໍ່? ແມ່ນໆ ແຕ່ຫາກທັກໄປ ບໍ່ທັນທັກເພິ່ນບໍ່? ຍັງ. ເຮົາກໍເລີຍໂທຫາເພິ່ນໃຫ້ເພິ່ນຄຸຍກັນ ເພາະວ່າໄມໂຄງລາວເປັນຄົນທີ່ດູແລໃຫ້ເພຈຫຼາຍເພຈ ແຕ່ເຮົາບໍ່ຢາກເວົ້ານະ. ແມ່ນໆ ລາວດູແລໃຫ້ຢູທູບລາວນີ້ຫຼາຍຄົນນະຄັບ ຫຼາຍເພຈ ແລ້ວກະລາວເປັນຄົນທີ່ຈິງໃຈ 100% ສຸດຍອດເລີຍ ໄມໂຄງອອນທົວເນາະ. ກໍຄືລາເອັກໄດ້ຄຸຍກັບເພິ່ນໃນຄັ້ງແລກເນາະ ແຕ່ວ່າສຸດຍອດ ກໍຄືແບບ ກໍຄືວ່າແຫຼະ ເພິ່ນແບບເປັນຜູ້ໃຫຍ່ເນາະ ເປັນຜູ້ໃຫຍ່ດີເນາະ ແລະເຮົາກໍຄຸຍນຳເພິ່ນກໍຢ້ານຜິດພາດແດ່ ເຮົາຍັງເປັນເດັກນ້ອຍເນາະ ແຕ່ເພິ່ນໜ້າຊິບໍ່ເກັບໃສ່ໃຈດອກ ຄຳທີ່ເຮົາເວົ້າຜິດພາດມານະ ກໍໄດ້. ຈັ່ງໃດກໍຕ້ອງຂອບຄຸນເພິ່ນກ່ອນເນາະ ຂອບໃຈຫຼາຍໆ ອ້າຍໄມໂຄງອອນທົວທີ່ຊ່ອຍແກ່ຊ່ອງຢູທູບຂອງບ່າວລາເອັກ ຫຼືບ່າວໄທບ້ານນອກເນາະ ແລ້ວກະວັນຈັນເພິ່ນຊິສະໝັກໃຫ້ ແລ້ວກະມີແຕ່ຖ້າລະຫັດແອັດເຊັນ ແອັດເຊັນມາ ແລ້ວກະໃສ່ບັນຊີໃສ່ຫຍັງ ກະກອກບັນຊີເຂົ້າໄປ ກະໜ້າຊິຮຽບຮ້ອຍ ໄດ້ໃຊ້ງານຄືເກົ່າ ພີ່ນ້ອງເອີຍ ເນາະ. ໄມໂຄງອອນທົວນີ້ເປັນປະເພດແບບວ່າ ປຶກສາໄປປຶບ ໃຫ້ຄຳຕອບທັນທີເລີຍ. ແມ່ນໆ ປຶກສາໄດ້ນະ ມັນຊິມີປຶກສາໄດ້ກັບປຶກສາບໍ່ໄດ້. ທຸກຄົນທີ່ເຮົາຄົບມານີ້ ທຸກຄົນຖືວ່າໂອເຄສະເໝີຄັບ ດີທຸກຄົນເລີຍ ບໍ່ວ່າພີ່ເອກ ແມ່ໂຂງ ເຕ້ ບ່າວນາຍ ແລະ ນ້ອງໆທຸກຄົນ ບ່າວບຸນຕາ ທຸກຄົນນີ້ຈິງໃຈກັນສະເໝີຄັບ ແຕ່ບາງເທື່ອເຮົາ ສາຍງານເຮົາບາງເທື່ອມັນບໍ່ຕົງກັນ ກໍບໍ່ໄດ້ໄປນຳກັນເນາະ ເນາະ. ແມ່ນ. ບາງເທື່ອໂຕຕິດວຽກ ໂຕລົງລາວໃຕ້ຈັ່ງຊີ້ ເພິ່ນກໍມີທຸລະຂອງເພິ່ນເນາະ. ແມ່ນແຫຼະ ກໍເລີຍບໍ່ຄ່ອຍໄປນຳກັນ. ສຳລັບຄົນທີ່ມາຫາກັນ ມາສູ່ມາຫາກັນ ກໍຄືດີໝົດທຸກຄົນແຫຼະເນາະ ບໍ່ມີໃຜບໍ່ດີ. ມັນຊິຍົກດັ່ງຊີ້ ຊັ້ນບໍ່ຢາກໃຫ້ເຫັນນະ. ເອົາ ທຸກຄົນ ສຳລັບຄລິບນີ້ເນາະ ບ່າວລະເອັກ ຫຼືວ່າບ່າວໄທບ້ານນອກເນາະ ກັບຊ່ອງຢູທູບ ອ້າຍໝັ້ນຄົນເດີນທາງ ພີ່ນ້ອງ. ໄປແລ້ວຄັບ. ຝາກຂອບອົກຂອບໃຈທຸກຄົນທີ່ມາຮັບຊົມເນາະ ຂໍໃຫ້ຢູ່ດີມີແຮງ ບໍ່ວ່າຈະຢູ່ເມືອງນອກເມືອງນາເນາະ ຝັ່ງໄທຝັ່ງລາວ ພີ່ນ້ອງ ກະຂໍໃຫ້ໂຊກດີໝົດທຸກຄົນເດີ ລ່ຳລວຍ. ກິນເຂົ້າກະໃຫ້ອີ່ມ ກິນເບຍກະໃຫ້ເມົາເດີຄັບເດີ. ສ່ຳນີ້ກ່ອນເດີ ຊິໄປກິນເບຍ. ລົມຜູ້ສາວກະໃຫ້ຜູ້ສາວມັກເດີ. ແມ່ນ ໝ່ອງນີ້ສຳຄັນເດ້ຄັບ. ເອົາ ທຸກຄົນ ຂໍລາໄປກ່ອນ ດຽວເຈີກັນໃໝ່ຄລິບໜ້າເດີທຸກຄົນ. ໂອເຄ.